ຂໍນອບນ້ອມເຖິງພະລັດຕະນະໄຕ, ຄູບາອາຈານທັງຫຼາຍ ແລະ ສາມະເນນ ແລະ ຍາດໂຍມທັງຫຼາຍທີ່ເຂົ້າມາຟັງຄລິບນີ້. ອັນນີ້ອາດຕະມາພາບທີ່ນາມວ່າ ພິກຂຸ ບຸນມີ ສາຍາວ່າ ທຳມານຸວັດຊິໂນ ຈະໄດ້ມາກ່າວທຳມະຊີ້ແຈງໃນເລື່ອງທຳມະໃຫ້ທຸກທ່ານທັງຫຼາຍໄດ້ຍິນໄດ້ຟັງ. ເຮົາຈະມາກ່າວກ່ຽວກັບພະໄຕປິດົກພາສາລາວ. ຕອນນີ້ກໍມີພະຂອງພາສາລາວແລ້ວເນາະ, ແຕ່ວ່າອາດຕະມາພາບຈະພາກສຽງຂອງພະໄຕປິດົກ ພະໄຕປິດົກພາສາລາວ ພະວິໄນປິດົກ ມະຫາວິພັງ ພາກທີ 1 ນະ, ກ່ຽວກັບປາລາຊິກສິກຂາບົດທີ 2 ພຸດພາສະນີເນາະ. ມື້ນີ້ເຮົາມາເຂົ້າເລື່ອງກັນເລີຍ. ເປີດໄປທີ່ໜ້າ 91 ເນາະ, ໜ້າທີ 91 ກ່ຽວກັບອົງແຫ່ງປາລາຊິກສິກຂາບົດທີ 2 ໃຫ້ຟັງພ້ອມກັນເລີຍ. ພິກຂຸຜູ້ຖືເອົາຂອງທີ່ເຂົາບໍ່ໄດ້ໃຫ້ ຕ້ອງອາບັດປາລາຊິກດ້ວຍອາການສີ່ຢ່າງຄື ໜຶ່ງ ນະ ຄື ໜຶ່ງ ຊັບທີ່ຜູ້ຫວງຫ້າມ, ສອງ ສຳຄັນວ່າເປັນຊັບທີ່ມີຜູ້ຫວງຫ້າມ, ສາມ ຊັບມີລາຄາ ມີຄ່າຫຼາຍ ຫຼາຍ ລາຄາ 5 ມາສົກ ຫຼືເກີນກວ່າ 5 ມາສົກ, ສີ່ ມີໄທຍະຈິດປາກົດ, ຫ້າ ພິກຂຸຈັບຕ້ອງ ຕ້ອງອາບັດຕຸກົດ, ເຮັດໃຫ້ເໜັງຕິງ ຕ້ອງອາບັດກຸນລະໄຈ, ເຮັດໃຫ້ເຄື່ອນທີ່ ຕ້ອງອາບັດປາລາຊິກເນາະ. ນີ້ຫ້າຂໍ້ທີ່ເວົ້າມາ, ເຮົາມາເຂົ້າຕໍ່ເນາະ. ພິກຂຸຜູ້ຖືເອົາຂອງທີ່ເຂົາບໍ່ໄດ້ໃຫ້ ຕ້ອງອາບັດກຸນລະໄຈດ້ວຍອາການຫ້າຢ່າງ. ໜຶ່ງ ຊັບທີ່ມີຜູ້ຫວງຫ້າມ, ສອງ ສຳຄັນວ່າເປັນຊັບທີ່ມີຜູ້ຫວງຫ້າມ, ສາມ ຊັບທີ່ມີລາຄານ້ອຍ ລາຄາເກີນກວ່າ 5 ມາສົກ ຫຼື ນ້ອຍກວ່າ 5 ມາສົກ, ສີ່ ມີໄທຍະຈິດປາກົດ, ຫ້າ ພິກຂຸຈັບຕ້ອງ ຕ້ອງອາບັດຕຸກົດ, ເຮັດໃຫ້ເໜັງຕິງ ຕ້ອງອາບັດຕຸກົດ, ເຮັດໃຫ້ເຄື່ອນທີ່ ຕ້ອງອາບັດກຸນລະໄຈເນາະ. ອັນນີ້ມີລາຄານ້ອຍເນາະ. ຕໍ່ມາ ພິກຂຸຜູ້ຖືເອົາຂອງທີ່ເຈົ້າຂອງບໍ່ໄດ້ໃຫ້ ຕ້ອງອາບັດຕຸກົດດ້ວຍອາການຫ້າຢ່າງຄື ໜຶ່ງ ຊັບມີຜູ້ຫວງຫ້າມ, ສອງ ສຳຄັນວ່າເປັນຊັບທີ່ມີຜູ້ຫວງຫ້າມ, ສາມ ຊັບທີ່ມີລາຄານ້ອຍ ລາຄາ 1 ມາສົກ ຫຼື ນ້ອຍກວ່າ 1 ມາສົກ, ສາມ ມີໄທຍະຈິດປາກົດ, ຫ້າ ພິກຂຸຈັບຕ້ອງ ຕ້ອງອາບັດຕຸກົດ, ເຮັດໃຫ້ເໜັງຕິງ ຕ້ອງອາບັດຕຸກົດ, ເຮັດໃຫ້ເຄື່ອນທີ່ ຕ້ອງອາບັດຕຸກົດ. ອັນລາຄານ້ອຍບໍ່ເປັນຫຍັງເນາະ ບໍ່ໄດ້, ແຕ່ວ່າທີ່ເວົ້າມາ ຄັນມີລາຄາ 5 ມາສົກ ແພງກວ່າ ລາຄາແພງແມ່ນປາລາຊິກ, ແຕ່ເວົ້າມານີ້ລາຄາ 1 ມາສົກ ຫຼືວ່າ 1 ມາສົກເນາະ ມີລາຄານ້ອຍ ຊິເວົ້າມາສອງບ່ອນເນາະ ຕ້ອງອາບັດທຸກກົດເນາະ. ເຮົາມາເຂົ້າຕໍ່ເນາະ. ວິກຂຸຜູ້ຖືເອົາຂອງທີ່ເຈົ້າຂອງບໍ່ໄດ້ໃຫ້ ຕ້ອງອາບັດປາລາຊິກດ້ວຍອາການຫົກຢ່າງເນາະ. ຜູ້ຖືເອົາເຈົ້າຂອງທີ່ເຈົ້າຂອງບໍ່ໄດ້ໃຫ້ ຫົກຢ່າງມີຫຍັງແດ່? ໜຶ່ງ ສຳຄັນວ່າບໍ່ແມ່ນຂອງຂອງຕົນ. ສອງ ບໍ່ແມ່ນຖືເອົາດ້ວຍວິສາສະ ຫຼື ຄວາມລຶ້ງເຄີຍ. ສາມ ບໍ່ແມ່ນເປັນເນາະ ບໍ່ແມ່ນເປັນຂອງຂໍຢືມເນາະ ບໍ່ແມ່ນເປັນຂອງຂໍຢືມ. ສາມ ເນາະ. ສີ່ ຊັບມີລາຄາຫຼາຍ ລາຄາ 5 ມາສົກ ຫຼື ເກີນກວ່າ 5 ມາສົກ. ຫ້າ ມີກິດຈະລັກປາກົດ. ຫົກ ວິກຂຸຈັບຕ້ອງ ຕ້ອງອາບັດທຸກກົດ. ເຮັດໃຫ້ເໜັງຕຶງ ຕ້ອງອາບັດກຸລະໄຈ. ເຮັດໃຫ້ເຄື່ອນທີ່ ຕ້ອງອາບັດປາລາຊິກ. ວິກຂຸຜູ້ຖືເອົາຂອງທີ່ເຂົາບໍ່ໄດ້ໃຫ້ ຕ້ອງອາບັດກຸລະໄຈດ້ວຍອາການຫົກຢ່າງຄື ໜຶ່ງ ສຳຄັນວ່າບໍ່ແມ່ນຂອງຂອງຕົນ. ສອງ ບໍ່ແມ່ນຖືເອົາດ້ວຍວິສາສະ ຄວາມຄຸ້ນເຄີຍ ຄວາມຄຸ້ນເຄີຍກັນນະ ຄວາມລຶ້ງເຄີຍກັນ. ສາມ ບໍ່ແມ່ນເປັນຂອງຂໍຢືມ. ສີ່ ຊັບມີລາຄານ້ອຍ ລາຄາເກີນ 1 ມາສົກ ຫຼື ນ້ອຍກວ່າ 5 ມາສົກ. ຫ້າ ມີໄທຍະກິດ ກິດຈະລັກປາກົດ. ຫົກ ວິກຂຸຈັບຕ້ອງ ຕ້ອງອາບັດທຸກກົດ. ເຮັດໃຫ້ເໜັງຕຶງ ຕ້ອງອາບັດທຸກກົດ. ເຮັດໃຫ້ເຄື່ອນທີ່ ຕ້ອງອາບັດກຸລະໄຈ. ໃຫ້ມາເຂົ້າຕໍ່ເນາະ. ວິກຂຸຜູ້ຖືເອົາຂອງທີ່ເຂົາບໍ່ໄດ້ໃຫ້ ຕ້ອງອາບັດທຸກກົດດ້ວຍອາການຫົກຢ່າງຄື ໜຶ່ງ ສຳຄັນວ່າບໍ່ແມ່ນຂອງຂອງຕົນ. ສອງ ບໍ່ແມ່ນຖືເອົາດ້ວຍວິສາສະ ຫຼື ຄວາມຄຸ້ນເຄີຍ. ສາມ ບໍ່ແມ່ນເປັນຂອງຂໍຢືມ. ສີ່ ຊັບມີຄ່ານ້ອຍ ລາຄາ 1 ມາສົກ ຫຼື ນ້ອຍກວ່າ 1 ມາສົກ. ຫ້າ ມີໄທຍະກິດປາກົດ. ຫົກ ວິກຂຸຈັບຕ້ອງ ຕ້ອງອາບັດທຸກກົດ. ເຮັດໃຫ້ເໜັງຕຶງ ຕ້ອງອາບັດທຸກກົດ. ເຮັດໃຫ້ເຄື່ອນທີ່ ຕ້ອງອາບັດທຸກກົດເນາະ. ອັນນີ້ກໍຄືກ່ຽວກັບປາລາຊິກເນາະ ກ່ຽວກັບການລັກເນາະ. ເຮົາເຂົ້າມາຟັງກໍເປັນ ເພື່ອເປັນຄວາມຮູ້. ເຮົານະບໍ່ຟັງ ບໍ່ສຶກສາ ເຮົາໄປລ່ວງເກີນ ຕ້ອງອາບັດປາລາຊິກແທ້ແນ່ ໝົດຄວາມເປັນພະແລ້ວເນາະ. ຍ້ອນເຮົາຕ້ອງເອົາເຂົ້າມາຟັງຢ່າງລະອຽດ ມາສຶກສາຢ່າງລະອຽດເນາະ. ແຕ່ກີ້ອາດຕະມາກໍລໍຖ້າພະພາສາລາວ ຄັນອ່ານຕົວໄທກໍບໍ່ເຂົ້າໃຈເນາະ. ເຮົາມາຟັງໂຕເປັນພາສາລາວນຳກັນ ເພື່ອເປັນປະໂຫຍດເນາະ. ສາທຸອະນຸໂມທະນາທີ່ທ່ານທັງຫຼາຍເຂົ້າມາຟັງ ນຳໄປປະພຶດໄປປະຕິບັດ ແລະ ພະ ແລະ ສາມະເນນເນາະ. ສາທຸ.